ມີຫຼາຍຄົນທີ່ຍັງບໍ່ຮູ້ວິທີການນຳໃຊ້ສອງເສັ້ນ Moving Average Double ເນາະ ທີ່ຂ້ອຍໃຊ້ເປັນປະຈຳເນາະ. ເວລາທີ່ທຸກຄົນເຂົ້າຮ່ວມມີດຕິ້ງ ຫຼືວ່າເຫັນຄລິບຂ້ອຍເທຣດເນາະ ມັນຈະມີສອງເສັ້ນ Moving Average ໂຕນີ້ຢູ່ເປັນປະຈຳເລີຍທຸກຄົນເນາະ. ດຽວຂ້ອຍຈະມາແນະນຳເນາະ ເປັນການແນະນຳ ເປັນການແບ່ງປັນໃນການນຳໃຊ້ເນາະທຸກຄົນເນາະ ວ່າຂ້ອຍນຳໃຊ້ແບບໃດເນາະ. ບໍ່ເອີ້ນວ່າເປັນການສອນກໍໄດ້ທຸກຄົນເນາະ ເອີ້ນວ່າເປັນການເອົາມາແຊ ເອົາມາແບ່ງປັນໃຫ້ເນາະ ສຳລັບຄົນທີ່ກຳລັງເທຣດ ກຳລັງລົງທຶນຢູ່ເນາະ ຢູ່ໃນໂບຣກເກີຂອງ BX Trade ທຸກຄົນເນາະ. ໂອເຄ ທຳອິດທຸກຄົນເນາະ ໃຫ້ທຸກຄົນເຂົ້າມາທີ່ໜ້າຕ່າງໂຕນີ້ເນາະ ແລ້ວ FX Indicator ໂຕນີ້ເນາະ ໃຫ້ທຸກຄົນມາພິມຄົ້ນຫາເນາະ ວ່າ Moving Average Double ທຸກຄົນເນາະ ສອງເສັ້ນຄ່າສະເລ່ຍນີ້ເລີຍເນາະ. ທຳອິດຖ້າວ່າມັນບໍ່ມີທຸກຄົນເນາະ ຕົວຢ່າງວ່າແບບນີ້ເນາະ ລົບອອກກ່ອນທຸກຄົນເນາະ. ໂອເຄ ດຽວຂ້ອຍຈະມາເພີ່ມເຂົ້າໃໝ່ເນາະ ໃຫ້ທຸກຄົນເຂົ້າມາເນາະ ເສີດຄົ້ນຫາເລີຍເນາະ. ເຫັນບໍ່ທຸກຄົນເນາະ ຂ້ອຍນີ້ຕິດດາວໄວ້ລຽບຮ້ອຍເນາະ ເພາະວ່າຂ້ອຍນຳໃຊ້ເປັນປະຈຳເນາະ ແລະ ໃຫ້ທຸກຄົນກົດໃສ່ຕົວໜັງສື ປຶບ ເຫັນບໍ່ ມັນຈະອອກມາເລີຍເນາະ. ຫຼັງຈາກນັ້ນໃຫ້ທຸກຄົນມາສັງເກດເບິ່ງເນາະ ສັງເກດເບິ່ງເລີຍເນາະ ຊູມເບິ່ງຍ້ອນຫຼັງທຸກຄົນເນາະ ວ່າມັນໃຊ້ງານແບບໃດເນາະ. ຖ້າທຸກຄົນສັງເກດເຫັນແບບນີ້ ທຸກຄົນເຫັນບໍ່ ເສັ້ນສີສົ້ມໂຕນີ້ນີ້ເນາະ ເສັ້ນສີສົ້ມໂຕນີ້ ກັບເສັ້ນສີຟ້າໂຕນີ້ທຸກຄົນເນາະ. ຖ້າວ່າເສັ້ນສີສົ້ມນີ້ເນາະ ມັນຕັດຂຶ້ນໄປເດີ ມັນຢູ່ເທິງເສັ້ນສີຟ້າ ແລະ ຂະໜານກັນຂຶ້ນແບບນີ້ ໃຫ້ທຸກຄົນຕາມຊື້ຂຶ້ນໄປເລີຍ. ມັນບົ່ງບອກເຖິງເທຣນແບບຊັດເຈນເລີຍເນາະ. ໂຕນີ້ນີ້ມັນເປັນເທຣນຂາຂຶ້ນ ເຫັນບໍ່ທຸກຄົນເນາະ ມັນຂຶ້ນແບບງາມໆເລີຍເນາະ. ຫຼັງຈາກທີ່ມັນຂຶ້ນມາເນາະ ຂຶ້ນມາສູງແລ້ວ ມັນຫ່າງອອກຈາກກັນເນາະ ແລະ ມັນຈະກັບລົງມາແດງເນາະ ເຫັນບໍ່? ຖ້າວ່າແທ່ງທຽນທີ່ມັນຂຶ້ນມາສູງທຸກຄົນເນາະ ຂຶ້ນມາສູງ ມັນຫ່າງອອກຈາກເສັ້ນໂຕນີ້ເດີ ມັນຈະກັບລົງມາເນາະ. ເຖິງແມ່ນວ່າມັນເປັນເທຣນຂຽວ ເຫັນບໍ່ເນາະ ຂຶ້ນສູງຫ່າງອອກເນາະ ມັນຈະລົງມາແດງ. ໂອເຄ ໃຫ້ທຸກຄົນສັງເກດເບິ່ງເນາະ ຂາລົງຄືກັນທຸກຄົນເນາະ. ຖ້າວ່າເສັ້ນສີສົ້ມໂຕນີ້ເລີ່ມກົງເລີ່ມງໍລົງມາແລ້ວເນາະ ມັນຫ່າງອອກຈາກກັນແລ້ວ ມັນຈະກັບລົງມາ ເຫັນບໍ່? ຖ້າວ່າມັນຕັດເສັ້ນສີຟ້າລົງມາປຶບເນາະ ມັນຈະກັບໂຕເປັນເທຣນຂາລົງທຸກຄົນເນາະ. ຖ້າມັນຕິດແປະກັນເດ ມັນຂະໜານກັນໄປ ມັນຈະເປັນໄຊເວທຸກຄົນເນາະ. ໂອເຄເນາະ ມາສຳລັບຮອບນີ້ທຸກຄົນເນາະ ສຳລັບມື້ນີ້ຂ້ອຍເອງກໍຍັງບໍ່ທັນໄດ້ເຂົ້າມາສ້າງກຳໄລເທື່ອເນາະ ຍັງບໍ່ທັນໄດ້ອອກຈັກອໍເດີເລີຍເນາະ ຍັງບໍ່ມີກຳໄລເລີຍເນາະ ສຳລັບມື້ນີ້ເນາະ. ໂອເຄ ມາ ຖ້າงั้ນດຽວຂ້ອຍຈະມາສ້າງກຳໄລໃນຮອບນີ້ເດີທຸກຄົນເດີ. ເອົາກຳໄລນີ້ 100 ຫຼຽນເນາະ 100 ຫຼຽນເລີຍເນາະ ເອົາຕົ້ນທຶນມາ 1000 ທຸກຄົນເນາະ ກໍຖືວ່າ 10 ເປີເຊັນເນາະ 10 ເປີເຊັນຂອງພອດເນາະ ສຳລັບຮອບນີ້ເນາະ. ໂອເຄ ມາ ຂ້ອຍຈະໄປອໍເດີລະ 20 ຫຼຽນເດີ. ຖ້າວ່າ ເຫັນບໍ່ ມັນຕັດແລ້ວມັນຂະໜານກັນລົງມາຈັ່ງຊີ້ເນາະ ໃຫ້ເຮົາຕາມຂາຍເນາະ ໃຫ້ເຮົາຕາມຂາຍກ່ອນເນາະ ຢ່າຟ້າວຕາມຊື້ເດັດຂາດທຸກຄົນເນາະ. ຖ້າວ່າສອງເສັ້ນໂຕນີ້ຍັງຕັດແລ້ວກໍຂະໜານກັນລົງມາແບບນີ້ເດີເນາະ ໃຫ້ເຮົາຕາມຂາຍກ່ອນ ຈົນກວ່າມັນຈະມີຈຸດທີ່ວ່າລົງມາຕ່ຳໆເນາະ. ເຫັນບໍ່ທຸກຄົນ ຖ້າວ່າມັນລົງມາຕ່ຳແລ້ວ ເຫັນບໍ່ ມັນລົງມາຕ່ຳແລ້ວ ມັນຫ່າງອອກຈາກສອງເສັ້ນໂຕນີ້ແລ້ວເນາະ ແນ່ນອນເນາະ ມັນຈະມີຂຽວກັບຂຶ້ນໄປທຸກຄົນເນາະ. ໃຫ້ທຸກຄົນສັງເກດເບິ່ງເນາະ ກໍລະນີແບບນີ້ທຸກຄົນເນາະ ສອງເສັ້ນ Moving Average Double ເນາະ ເຫັນບໍ່ ຖ້າວ່າມັນຂະໜານຊື້ໄປເນາະ ມັນຈະເປັນໄຊເວ ຖ້າມັນຕັດລົງມາປຶບເນາະ ມັນຈະເປັນເທຣນຂາລົງ ເຫັນບໍ່ ມັນຈະລົງມາແດງ. ໂອເຄ ອໍເດີແລກບໍ່ມີບັນຫາທຸກຄົນເນາະ. ກະໃຫ້ສັງເກດເບິ່ງເລີຍທຸກຄົນເນາະ ຖ້າກໍລະນີທີ່ມັນຕັດແລະຍັງບໍ່ຫ່າງອອກຈາກກັນນີ້ ຫ້າມຕາມຊື້ເດັດຂາດທຸກຄົນເນາະ ຕາມຊື້ເດັດຂາດເນາະ ໃຫ້ເຮົາຕາມຂາຍກ່ອນເນາະ ມັນຈະເປັນແນວໂນ້ມຂາລົງທຸກຄົນເນາະ. ແຕ່ວ່າມັນກະລົງມາຄ່ອນຂ້າງທີ່ຈະຕ່ຳແລ້ວເນາະ ຄ່ອນຂ້າງທີ່ຈະຕ່ຳແລ້ວ ກະມີໂອກາດຂຶ້ນໄປເນາະ ເຫັນບໍ່ ໃຫ້ເຮົາສັງເກດເບິ່ງຍ້ອນຫຼັງເນາະ. ໂອເຄ ອໍເດີນີ້ທຸກຄົນເນາະ ມາ ດຽວຂ້ອຍຈະຂໍຕາມຂາຍອີກໄມ້ໜຶ່ງເນາະ ຕາມຂາຍອີກກ່ອນເດີ. ໂອ້ ປາ ທຸກຄົນເນາະ ລົງມາຈ້ຳເລີຍເນາະ ລົງມາຈ້ຳເລີຍເນາະ ຈ້ຳຖານເລີຍ ເຫັນບໍ່ ຕອນທ້າຍເນາະ ຫຼັງຈາກທີ່ກົດອອກອໍເດີໄປທຸກຄົນເນາະ ໂອ້ ມັນລົງມາຈ້ຳເລີຍເນາະ ລົງມາຈ້ຳເລີຍ ອັນຕະລາຍເນາະ ຈຸດນີ້ເນາະ ອັນຕະລາຍຢູ່ ແຕ່ວ່າກະມາລຸ້ນເບິ່ງນຳກັນວ່າມັນຈະລົງມາຕໍ່ໄດ້ບໍ່ເນາະ. ຢູ່ໃນກຣາຟຂອງ Dogecoin ທຸກຄົນເນາະ ຢູ່ໃນກຣາຟຂອງ Dogecoin ເດີເນາະ. ຖາມວ່າກຣາຟອື່ນໃຊ້ໄດ້ບໍ່ເນາະ ກະໃຊ້ໄດ້ທຸກຄົນເນາະ ໃຊ້ໄດ້ຄືກັນເດີເນາະ ທຸກໆກຣາຟແມ່ນໃຊ້ໄດ້ເນາະ. ເຫັນບໍ່ທຸກຄົນເນາະ ມັນລົງມາຈ້ຳຖານເລີຍເນາະ ລົງມາອີກໄດ້ບໍ່? ສະເໝີທຸກຄົນເນາະ ສະເໝີເນາະ ສະເໝີເນາະ. ໂອເຄ ກໍລະນີນີ້ເຮົາກໍເບິ່ງຖານທີ່ເປັນແນວຮັບມັນຍ້ອນຫຼັງທຸກຄົນ ຖ້າວ່າມັນຍັງຢູ່ຈຸດນີ້ນີ້ບອກເລີຍເນາະ ແຮ່ງກິນງາມໆເລີຍເນາະ ເຫັນບໍ່ ກິນງາມເລີຍ ເພາະວ່າມັນຂຶ້ນໄປເດ້ ຂຶ້ນໄປເນາະ. ຊ່ວງນີ້ອາດຈະເປັນຊ່ວງໄຊເວທຸກຄົນເນາະ ອາດຈະເປັນຊ່ວງໄຊເວເນາະ. ໂອເຄ ບໍ່ເປັນຫຍັງ ປັບເງິນ 20 ຫຼຽນເນາະ. ໂອເຄ ຖ້າກໍລະນີທີ່ເສັ້ນມັນຍັງບໍ່ຫ່າງອອກຈາກກັນ ແມ່ນໃຫ້ເຮົາຕາມຂາຍເນາະ. ໂອເຄ ຂາຍອີກກ່ອນໄມ້ໜຶ່ງເດີ ຂາຍອີກກ່ອນ. ຂາຍອີກກ່ອນທຸກຄົນເນາະ ຂາຍອີກກ່ອນ. ຖ້າວ່າມັນຍັງຢູ່ໃກ້ກັນແບບນີ້ນີ້ ຂ້ອຍຈະຂໍຂາຍອີກກ່ອນເນາະ ຂາຍອີກກ່ອນ. ຖ້າວ່າມັນຫ່າງອອກຈາກກັນເນາະ ຫ່າງອອກປະມານນີ້ແຫຼະ ຈະເລີ່ມຕາມຊື້ທຸກຄົນເນາະ ຈະເລີ່ມຕາມຊື້ເດີ້ ສອງເສັ້ນ Moving Average Double ທຸກຄົນເນາະ ສຳລັບຊື້ຂອງມັນເນາະ. ຂ້ອຍນຳໃຊ້ເປັນປະຈຳທຸກຄົນເນາະ ນຳໃຊ້ເປັນປະຈຳທຸກຄລິບ ທຸກເທື່ອຂ້ອຍເຂົ້າໄປເທຣດ ຂ້ອຍນຳໃຊ້ເນາະ ສອງເສັ້ນໂຕນີ້ເນາະ. ມັນບົ່ງບອກເຖິງແນວໂນ້ມຂອງຕະຫຼາດແບບຊັດເຈນທຸກຄົນເນາະ ເປັນເທຣນຂາຂຶ້ນ ເປັນເທຣນຂາລົງແບບຊັດເຈນເລີຍເນາະ ຂ້ອຍກໍເລີຍນຳໃຊ້ທຸກຄົນເນາະ. ໂອເຄ ວິນ ເຂົ້າໄປສາມອໍເດີທຸກຄົນເນາະ ເຂົ້າໄປສາມອໍເດີແລ້ວເນາະ. ວິນໜຶ່ງ ສະເໝີໜຶ່ງ ວິນໜຶ່ງ ໂອເຄ ສະແດງວ່າໄດ້ຢູ່ທຸກຄົນເນາະ. ອັດຕາການຊະນະ 66 ເນາະ. ໂອເຄ ໄປຕໍ່ເນາະ ໄປຕໍ່ຈົນກວ່າຈະໄດ້ຕາມເປົ້າເນາະ. ໂອເຄ ທຸກຄົນເນາະ ໂອ້ ເລີ່ມມີແຮງຊື້ເຂົ້າໄປແລ້ວເນາະ ເລີ່ມມີແຮງຊື້ເຂົ້າມາແຊກແລ້ວ. ແຕ່ຖ້າວ່າເນາະ ມັນຍັງຂະໜານກັນລົງແບບນີ້ ໃຫ້ເຮົາຕາມຂາຍອີກເນາະ ໃຫ້ເຮົາຕາມຂາຍອີກກ່ອນເນາະ. ແທ່ງທຽນຂຽວຂຶ້ນສູງໆແບບນີ້ນີ້ ມີໂອກາດທີ່ຈະພັກໂຕລົງມາແດງໄດ້ເນາະ ຖ້າວ່າມັນບໍ່ທະລຸເສັ້ນໂຕນີ້ຂຶ້ນໄປໄດ້ເນາະ. ຖ້າກໍລະນີທີ່ມັນທະລຸຂຶ້ນໄປເລີຍນີ້ ໂອເຄ ໃຫ້ເຮົາຕາມໄດ້ເນາະ ເຮົາຕາມໄດ້ເນາະ. ແຕ່ໂຕນີ້ນີ້ມັນຍັງບໍ່ທະລຸເສັ້ນສີຟ້າຂຶ້ນໄປເນາະ ຢ້ານມັນມີໂອກາດທີ່ຈະຖືກແຮງຂາຍເທລົງມາອີກທຸກຄົນເນາະ. ກໍຂໍຕາມຂາຍລົງມາເລີຍເນາະ ອໍເດີນີ້ມາ. ແຮງຊື້ກໍພະຍາຍາມທີ່ຈະຜັກດັນລາຄາຂຶ້ນໄປທຸກຄົນເນາະ ແຕ່ວ່າມັນຍັງຂຶ້ນໄປບໍ່ໄດ້ເທື່ອເນາະ ຕອນນີ້ເນາະ ຍັງຂຶ້ນໄປບໍ່ໄດ້ເທື່ອເນາະ. ເອົາຈັ່ງໃດລູກ ປິດແດງ ໂອເຄ ງາມຫຼາຍ ໂອເຄ ວິນ ທຸກຄົນເນາະ. ເຫັນບໍ່ ຖ້າສົມມຸດວ່າເຮົາສັງເກດແນວໂນ້ມເປັນເນາະ ເຮົາເທຣດຕາມເທຣນນະ ຈັ່ງໃດກໍມີກຳໄລທຸກຄົນເນາະ. ນີ້ແຫຼະສິ່ງສຳຄັນເນາະ ຫຼາຍໆຄົນນີ້ເປັນເທຣນຂາລົງແບບນີ້ ຕາມຊື້ຢ່າງດຽວເນາະ ເຮັດຈັ່ງໃດມັນຈັ່ງໄປວິນເນາະ. ໂອ້ ທຸກຄົນເນາະ ຖ້າงั้ນນີ້ກໍໃຫ້ສັງເກດເບິ່ງແນວໂນ້ມຕະຫຼາດໃຫ້ເປັນເນາະ. ໂອເຄ ໄປອີກ 20 ຫຼຽນເນາະ. ຖ້າວ່າແທ່ງນີ້ເປັນຂຽວເດີ້ ໂອ້ ອັນຕະລາຍເນາະແທ່ງນີ້. ຂາຍອີກໄມ້ໜຶ່ງເນາະ ແທ່ງນີ້ມີຄວາມສ່ຽງທຸກຄົນເນາະ ມີຄວາມສ່ຽງຢູ່ເນາະ. ຖ້າວ່າມັນຂຶ້ນຂຽວນີ້ ຂ້ອຍໝັ້ນໃຈເລີຍວ່າຈະຂາຍລົງມາໄດ້ ແຕ່ມັນລົງມາສອງແດງແບບນີ້ອັນຕະລາຍເນາະ. ໂອ້ ອໍເດີນີ້ໜ້າຈະຂຶ້ນຂຽວທຸກຄົນເນາະ ເພາະວ່າຫຍັງ ມັນບົ່ງບອກແລ້ວເນາະວ່າ ມັນເລີ່ມທີ່ຈະຂຶ້ນໄປແລ້ວເນາະ ມັນເລີ່ມທີ່ຈະໄຊເວແລ້ວເນາະ ເພາະວ່າມັນລົງມາຕ່ຳແຮງເນາະ ໂຊນນີ້ເນາະ. ເອົາຈັ່ງໃດ ລົງມາຕໍ່ອີກໄດ້ບໍ່? ລົງມາອີກໄໝ? ໂອ້ ໜ້າຈະຍາກເນາະ. ມາລຸ້ນໄປນຳກັນທຸກຄົນເນາະ ໜ້າຈະໄຊເວລະ ເພາະວ່າຂຽວແລ້ວກະສອງແດງ ແລ້ວກະຂຽວແລ້ວກະສອງແດງ ເຫັນບໍ່ເນາະ. ໂອເຄ ຜ່ານໄປເນາະ ຜ່ານໄປໄມ້ນີ້. ກະສັງເກດເບິ່ງຈຸດທີ່ມັນເຄີຍລົງມາທຸກຄົນເນາະ ຖ້າສົມມຸດວ່າມັນເລີ່ມທີ່ຈະກັບໂຕນີ້ ຖ້າວ່າມັນເປັນສອງແດງເນາະ ລົງມາສອງແດງມັນຈະຂຶ້ນຂຽວ. ຖ້າວ່າແທ່ງນີ້ເປັນຂຽວເມື່ອກີ້ນີ້ນີ້ ໝັ້ນໃຈເລີຍເນາະ ຂາຍເນາະ ແຕ່ວ່າມັນລົງມາສອງແດງເນາະ ໂຕນີ້ທຸກຄົນເນາະ. ໂອເຄ ບໍ່ເປັນຫຍັງເນາະ ບໍ່ເປັນຫຍັງ. ເລີ່ມທີ່ຈະໄຊເວເນາະ ເລີ່ມໂກ່ງໆແລ້ວເນາະ ສຳລັບສອງເສັ້ນໂຕນີ້ເລີ່ມທີ່ຈະປະມານນີ້ແລ້ວເນາະ. ໂອເຄ ອໍເດີນີ້ເນາະ ໂອເຄ ຂາຍອີກ ມາຂາຍອີກ ຂາຍອີກກ່ອນ. ອຸ້ຍ ປ້າ ລົງມາແຮງແທ້ເນາະ ອໍເດີນີ້ລົງມາແຮງຂະໜາດທຸກຄົນເນາະ. ລົງມາແຮງຂະໜາດເນາະ ມາລຸ້ນເບິ່ງນຳກັນເນາະ ມາລຸ້ນເບິ່ງນຳກັນ. ໂອ້ ຖ້າວ່າມັນຢູ່ໂຊນນີ້ປະມານນີ້ນີ້ ຈັ່ງໃດມັນກໍຕ້ອງປິດແດງເຮົາໄດ້ເນາະ ແຕ່ວ່າມັນລົງມານີ້ຈຳເລີຍ ເຫັນບໍ່ເນາະ ຈຳແທ່ງທຽນໂຕນີ້ເລີຍເນາະ ຈຳແທ່ງທຽນໂຕນີ້ເລີຍ. ໂອ້ ຄ່ອນຂ້າງທີ່ຈະສະວິງແຮງເນາະ ກາບມື້ວັນອາທິດເນາະ ກາບດອດຄອຍມື້ວັນອາທິດທຸກຄົນເນາະ. ມາລຸ້ນເບິ່ງນຳກັນເນາະ ສັງເກດເບິ່ງ. ໂອ້ ຈັ່ງໃດອໍເດີນີ້ ໂອເຄ ອີກໜ້ອຍໜຶ່ງ ໂອເຄ ອີກໜ້ອຍໜຶ່ງ ໂອເຄ. ທຸກຄົນເນາະ ນີ້ແຫຼະເຂົາເອີ້ນວ່າເທຣດຕາມເທຣນເນາະ. ໃນກໍລະນີທີ່ສອງເສັ້ນໂຕນີ້ຍັງຂະໜານກັນລົງມາແບບນີ້ເນາະ ແມ່ນໃຫ້ເຮົາຕາມຂາຍເປັນສ່ວນຫຼາຍ ຈະມີອັດຕາການຊະນະສູງກວ່າເດີ້ທຸກຄົນເດີ້ເນາະ. ໂອເຄ ກຳໄລມາເທົ່າໃດລະ? ໂອເຄ ກຳໄລມາ 75 ຫຼຽນແລ້ວທຸກຄົນເນາະ ພາດໄປໄມ້ໜຶ່ງ ສະເໝີໜຶ່ງເນາະ ວິນໄປສີ່ໄມ້ເນາະ. ໂອເຄ ມາ ອັດຕາຊະນະຢູ່ທີ່ສ່ຳເກົ່າເນາະ. ໂອເຄ ໄປ 20 ຫຼຽນຄືເກົ່າ. ໂອ້ ຂຶ້ນມາສູງແທ້ ຂາຍອີກເດີ້ ຂາຍອີກ ຂາຍອີກ ຂາຍອີກກ່ອນໄມ້ນີ້. ໂອ້ ຄ່ອນຂ້າງທີ່ຈະຂຶ້ນມາສູງເນາະທຸກຄົນເນາະ ຄ່ອນຂ້າງທີ່ຈະຂຶ້ນມາສູງຢູ່ໃດ໋ເນາະ. ກໍມາລຸ້ນເບິ່ງ ອຸ້ຍ ຕາມທີ່ເວົ້າທຸກຄົນເນາະ ອໍເດີນີ້ມາລຸ້ນເບິ່ງນຳກັນເດີ້ເນາະ ຕາມທີ່ຂ້ອຍໄດ້ເວົ້າໄປເນາະ. ຖ້າວ່າແທ່ງທຽນຂຽວເນາະ ແທ່ງທຽນຂຽວຂຶ້ນມາຍາວແລ້ວທະລຸຂຶ້ນໄປເນາະ ຖ້າວ່າແທ່ງນີ້ນີ້ມີໂອກາດຂຶ້ນໄປສອງຂຽວໄດ້ເນາະ ມີໂອກາດຂຶ້ນໄປສອງຂຽວໄດ້. ແຕ່ກະແນ່ນອນທຸກຄົນເນາະ ຖ້າວ່າແນວໂນ້ມຍັງເປັນຂາລົງແບບນີ້ເນາະ ຈັ່ງໃດລູກ ແດງກ່ອນ ອໍເດີນີ້ແດງກ່ອນ ອຶບ ໂອເຄ. ຖ້າວ່າແນວໂນ້ມຍັງເປັນຂາລົງເນາະ ສອງເສັ້ນໂຕນີ້ຍັງຢູ່ໃນແນວໂນ້ມຂາລົງເນາະ ແມ່ນໃຫ້ເຮົາຕາມຂາຍກ່ອນທຸກຄົນເນາະ. ຖ້າວ່າມັນເລີ່ມໂກ່ງໆລະເນາະ ເລີ່ມງໍຂຶ້ນໄປ ເຫັນບໍ່ ເສັ້ນສີຟ້ານີ້ເລີ່ມແລ້ວເດີ້ເນາະ ເລີ່ມທີ່ຈະໂກ່ງໆແລ້ວເນາະ ເລີ່ມທີ່ຈະງໍຂຶ້ນໄປແລ້ວທຸກຄົນເນາະ. ໂອເຄ ມາ ເຮົາໄດ້ອີກໄມ້ໜຶ່ງນີ້ ເຮົາຈະໄດ້ຕາມເປົ້າໃນຮອບນີ້ເລີຍເນາະ ການເທຣດຕາມເສັ້ນ Moving Average Double ທຸກຄົນເນາະ. ໂອ້ ລົງມາຕ່ຳເນາະ ອໍເດີນີ້. ໂອເຄ ເອົາ ຂາຍອີກໄໝ ຂາຍອີກໄໝ. ຄ່ອນຂ້າງທີ່ຈະຖືກແຮງຊື້ເນາະ ຖືກແຮງຊື້ຜັກດັນຂຶ້ນໄປທຸກຄົນເນາະ. ມາທຸກຄົນເນາະ ເຫັນບໍ່ທຸກຄົນ? ໂອ້ຍ ລົງມາງາມຫຼາຍເນາະ ລົງມາງາມຫຼາຍ ຕາມຂາຍລົງມາຄືເກົ່າເນາະ. ຖ້າກໍລະນີທີ່ສອງເສັ້ນໂຕນີ້ຍັງບໍ່ຕັດກັນຂຶ້ນເນາະ ເຮົາຈະບໍ່ຕາມຊື້ເນາະ. ເຮີ້ຍ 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 ປາໂຕ ຊິຂຶ້ນໄດ້ນີ້ກໍຍອມຄືກັນໄດ໋. ລົງມາແດງກ່ອນລູກ ແດງກ່ອນ. ງາມໆ ທຸກຄົນເນາະ ງາມໆ ເທຣດຕາມເທຣນເນາະ ແນວໂນ້ມ. ເຮີ້ຍ ຢ່າ ໂອ້ ອໍເດີນີ້ ແດງກ່ອນລູກ ແດງ. ໂອເຄ ວິນ. ຖືວ່າສຸດຍອດຫຼາຍທຸກຄົນເນາະ ສຳລັບຮອບນີ້ເນາະ ໄດ້ກຳໄລມາເນາະ ໄດ້ກຳໄລມາງາມໆ ເລີຍເນາະ. ກະງ່າຍໆ ທຸກຄົນເນາະ ງ່າຍໆ ເລີຍ ບໍ່ມີຫຍັງຍາກເນາະ ສຳລັບການນຳໃຊ້ສອງເສັ້ນໂຕນີ້ເດີເນາະ. ຫຼັກໆ ກະຖ້າວ່າທຸກຄົນຢາກສັງເກດໃຫ້ເກັ່ງເນາະ ສັງເກດໃຫ້ເປັນຄືຂ້ອຍ ກະໃຫ້ໄປຝຶກຝົນຝຶກເທຣດເບິ່ງກ່ອນທຸກຄົນເນາະ. ສຳລັບສອງເສັ້ນ Moving Average Double ໂຕນີ້ທຸກຄົນເນາະ. ຫຼັກການໃນການນຳໃຊ້ກະງ່າຍໆ ເນາະ ຖ້າວ່າເສັ້ນສີສົ້ມເນາະ ຕັດເສັ້ນສີຟ້າຂຶ້ນໄປ ແນວໂນ້ມເປັນລັກສະນະແບບນີ້ ໃຫ້ທຸກຄົນຕາມຊື້ເນາະ. ຖ້າວ່າມັນຂຶ້ນມາສູງແລ້ວ ມັນຫ່າງອອກຈາກກັນເນາະ ມັນອາດຈະກັບລົງມາ. ຖ້າວ່າມັນຕິດແປະກັນ ມັນກະເປັນຊ່ວງໄຊເວທຸກຄົນເນາະ. ຖ້າວ່າມັນຕັດລົງມາເນາະ ມັນຈະເປັນແນວໂນ້ມຂາລົງເນາະ. ເຫັນບໍ່ ໂຊນນີ້ເນາະ ໂຊນນີ້ກະຍັງເປັນແນວໂນ້ມຂາລົງເນາະ ທີ່ວ່າຂ້ອຍໄດ້ຕາມຂາຍ ທຸກຄົນເຫັນບໍ່ເນາະ ໃນການອອກອໍເດີໄປເນາະ ໃນການອອກອໍເດີໄປເດີເນາະ. ກະຖືວ່າບໍ່ຍາກຈົນເກີນໄປເນາະ ຫຼັກໆ ລະໃຫ້ທຸກຄົນໄປຝຶກຝົນຝຶກເທຣດເນາະ ຝຶກນຳໃຊ້ທຸກຄົນເນາະ ຝຶກນຳໃຊ້ເລີຍ. ຖ້າວ່ານຳໃຊ້ເປັນ ນຳໃຊ້ເກັ່ງນີ້ ບອກເລີຍເນາະ ອັດຕາການຊະນະຄ່ອນຂ້າງທີ່ຈະສູງເນາະ. ຂ້ອຍນຳໃຊ້ເປັນປະຈຳທຸກຄົນເນາະ ນຳໃຊ້ເປັນປະຈຳ. ດຽວມາເບິ່ງເນາະ ກຳໄລຮອບນີ້ໄດ້ເທົ່າໃດເນາະ. ກຳໄລຮອບນີ້ ໂອເຄ ໄດ້ມາ 113 ຫຼຽນທຸກຄົນເນາະ. ອັດຕາການຊະນະນີ້ 75 ເນາະ. ຂ້ອຍພາດໄປພຽງແຕ່ໜຶ່ງໄມ້ເທົ່ານັ້ນເນາະ ພາດໄປພຽງແຕ່ໜຶ່ງໄມ້ເນາະ. ກະຖືວ່າປະມານນີ້ທຸກຄົນເນາະ ປະມານນີ້ເລີຍເນາະ. ສະເໝີໄມ້ໜຶ່ງທຸກຄົນເນາະ ສະເໝີໄມ້ໜຶ່ງເນາະ ແລ້ວກະພາດໜຶ່ງ ແລ້ວກະວິນລັວໆ ເນາະ ວິນລັວໆ ເລີຍເນາະ. ສຳລັບມື້ນີ້ກະຮອບແລກທຸກຄົນເນາະ ຮອບແລກເນາະ ຮອບແລກທີ່ຂ້ອຍເຂົ້າມາເກັບກຳໄລທຸກຄົນເນາະ. ກະຄ່ອຍໆ ເກັບໄປຕາມແຜນເນາະ. ຊ່ວງນີ້ຂ້ອຍກະຕັ້ງເປົ້າວ່າຢາກໄດ້ມື້ລະ 200 ຫຼຽນທຸກຄົນເນາະ. ມີເວລາກະເຂົ້າໄປເທຣດຫຼາຍແດ່ເນາະ ບໍ່ມີເວລາກະເທຣດຮອບລະໜ້ອຍເນາະ ຮອບລະ 50 ຮອບລະ 60 ທຸກຄົນເນາະ. ແຕ່ກະຫຼັກໆ ແລ້ວບໍ່ເອົາກຳໄລຫຼາຍຈົນເກີນໄປເນາະ ເອົາພໍດີກັບຕົ້ນທຶນເນາະ. ຕົ້ນທຶນຂ້ອຍມີ 1000 ເນາະ ຂ້ອຍເອົາ 100 ຫຼຽນນີ້ກະຖືວ່າ 10% ເທົ່ານັ້ນທຸກຄົນເນາະ. ຖ້າວ່າທຸກຄົນມີງົບ 100 ຫຼຽນ ທຸກຄົນເກັບເອົາຮອບລະ 10 ຫຼຽນ ກໍມີໂອກາດທີ່ຈະເປັນໄປໄດ້ສູງເນາະ. ເຮົາຕ້ອງເອົາຕົ້ນທຶນຫຼາຍມາເກັບເອົາກຳໄລເທື່ອລະໜ້ອຍນີ້ມັນງ່າຍທຸກຄົນເນາະ ແຕ່ວ່າຫຼາຍໆ ຄົນກໍມັກຍາກເນາະ ເອົາຕົ້ນທຶນໜ້ອຍແລ້ວຢາກໄດ້ກຳໄລຫຼາຍບາດດຽວເນາະ ມັນເປັນໄປໄດ້ຍາກທຸກຄົນເນາະ. ເຮັດແບບນັ້ນນີ້ຈະເຮັດໃຫ້ທຸກຄົນມີແຕ່ເສຍເນາະທຸກຄົນເນາະ. ໂອເຄທຸກຄົນ ສຳລັບຄລິບນີ້ກໍເຮັດມາເປັນແນວທາງການແຊແບ່ງປັນຄວາມຮູ້ເນາະ ບໍ່ໄດ້ເປັນການແນະນຳ ຫຼືວ່າຊັກຊວນໃຫ້ແຕ່ລະຄົນເຂົ້າມາລົງທຶນຕາມແຕ່ຢ່າງໃດເນາະ. ເພາະວ່າແນ່ນອນເນາະ ທຸກໆ ອາຊີບເນາະ ມັນກະມີກຸ່ມຄົນທີ່ປະສົບຜົນສຳເລັດເນາະ ຄົນບໍ່ປະສົບຜົນສຳເລັດກະຫຼາຍເນາະ. ຂ້ອຍເອງກະຍັງບໍ່ທັນປະສົບຜົນສຳເລັດເທື່ອເນາະ ກຳລັງສຶກສາ ກຳລັງຮຽນຮູ້ຢູ່ເນາະ. ມັນເໝາະກັບແຕ່ລະຄົນເນາະ ແຕ່ລະອາຊີບເນາະ ມັນບໍ່ໄດ້ເໝາະກັບທຸກຄົນເນາະ. ໂອເຄເນາະ ສຳລັບໃຜທີ່ສົນໃຈຢາກສຶກສາ ຢາກຮຽນຮູ້ເນາະ ກ່ຽວກັບການເທຣດຢູ່ໃນແພລດຟອມຂອງ BX Trade ເນາະ ຂ້ອຍກະຍິນດີໃຫ້ຄຳປຶກສາເນາະ ຍິນດີໃຫ້ຄຳປຶກສາ ໃຫ້ຄວາມຮູ້ເນາະ. ຢູ່ໃນກຸ່ມ ຢູ່ໃນທີມ ກໍມີການແຊ ການແບ່ງປັນຄວາມຮູ້ໃຫ້ເປັນປະຈຳເນາະ ບໍ່ວ່າຈະເປັນມີດຕິງເທຣດສົດໆ ເນາະ ຫຼືວ່າມີດຕິງສອນກໍມີທຸກຄົນເນາະ. ໂອເຄ ເຫັນບໍ່ ຊ່ວງນີ້ກໍເລີ່ມທີ່ຈະມີຂຽວແລ້ວເນາະ ແທ່ງນີ້ກໍອອກຂຽວ ແທ່ງນີ້ກໍອອກຂຽວເນາະ ອໍເດີນີ້ກໍອອກຂຽວ ເຫັນບໍ່ທຸກຄົນເນາະ. ມັນເລີ່ມຕັດກັນຂຶ້ນແລ້ວ ມັນຈະເປັນແນວໂນ້ມຂາຂຶ້ນທຸກຄົນເນາະ. ໃຜທີ່ຢາກເກັ່ງຢາກນຳໃຊ້ກໍຕ້ອງໄດ້ສຶກສາ ຕ້ອງໄດ້ຮຽນຮູ້ທຸກຄົນເນາະ ເພາະວ່າທຸກໆ ການລົງທຶນມັນກະມີຄວາມສ່ຽງ ໃຫ້ທຸກຄົນສຶກສາໃຫ້ດີໆ ກ່ອນທີ່ວ່າຈະຕັດສິນໃຈເຂົ້າມາລົງທຶນເນາະທຸກຄົນເນາະ. ສຳລັບຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມເດີທຸກຄົນເດີ. ຖ້າວ່າຜູ້ຕິດຕາມຮອດ 2000 ຄົນເນາະ ຈະມີການແຈກລາງວັນເນາະ. ໂອເຄ ບາຍບາຍທຸກຄົນ ບາຍບາຍ.